ກໍໄດ້ມາຫາທາງສາວໂສດນະ ສາວຫຼ້ານ້ອຍເນາະ. ໂດຍ. ກ່ອນອື່ນເຮົາກໍຊິເຂົ້າທັກທາຍທາງສາວໂສດເພິ່ນກ່ອນ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ຊິຂໍອະນຸຍາດຖາມຊື່ທາງນ້ອງເພິ່ນກ່ອນເນາະ. ຊື່ວ່າຈັ່ງໃດນ້ອງ? ຊື່ຫຼ້າ. ຊື່ສາວຫຼ້າ. ໂດຍ. ອາຍຸຈັກປີ? ອາຍຸ 20 ປີ. ອາຍຸ 20 ປີ ກໍຄື 20 ປີນະ ສາວຫຼ້ານ້ອຍເນາະ. ໂດຍ ໂດຍ. ຊື່ຄືກັນເດ້ມື້ນີ້. ຄື ເປັນລູກສາວຫຼ້າບໍ່ນ້ອງຫຼ້າ? ໂດຍ ແມ່ນ. ໂອ້ຍ ຄືກັນເລີຍເນາະ. ຄືອັນນີ້ກໍຄືຊື່ສາວຫຼ້າ. ໂດຍ. ບໍ່ມີຕໍ່? ຫຼ້ານ້ອຍກໍໄດ້ ຫຼ້າກໍໄດ້. ເອີ ມາຖືກທາງເລີຍເນາະ. ໂດຍ ໂດຍ ໂດຍ. ສາວຫຼ້ານ້ອຍຫຼ້າໃຫຍ່ກໍຢູ່ໃນນີ້ເບິດ. ອາຍຸ 20 ປີ. ທີ່ຜ່ານມາເຄີຍມີຄອບຄົວບໍ່ນ້ອງຫຼ້າ? ບໍ່. ບໍ່ເຄີຍມີ. ບໍ່. ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ແມ່ນ. ເປັນໂສດມານີ້ດົນບໍ່? ກະດົນແລ້ວໃດ ເພາະວ່າບໍ່ມີເລີຍນະ. ບໍ່ມີຜູ້ບ່າວນີ້. ປ້າ ຄືວ່າຜູ້ຈົບຜູ້ງາມເນາະ ສະໄໝ. ອີ່ຫຼີ. ບໍ່ມັກເຂົາເຈົ້າບໍ່ ຫຼືວ່າຕັ້ງບໍ່ມີໃຜມາຈີບ? ບໍ່ມີອີ່ຫຼີນີ້ແຫຼະ ແບບ ຄືຊິວ່ານີ້ ຄົນຄຸຍນະມີຢູ່ ແຕ່ວ່າແບບມັນມີແຕ່ແບບເດັກນ້ອຍນະ. ເວົ້າງ່າຍໆ ຄືແບບລຸ້ນດຽວຫັ້ນນະ ແບບ ໂດຍ ມັນ ໂດຍ ອັນນັ້ນ. ບໍ່ມັກບໍ່ລຸ້ນດຽວກັນນີ້? ກະທຳມະດາ. ແບບເຂົາບໍ່ເຂົ້າໃຈເຮົາຫັ້ນນະ. ໂດຍ ໂດຍ ໂດຍ. ມື້ນີ້ກໍເລີຍວ່າຢາກອອກມາເປີດໃຈ. ໂດຍ. ຄັ້ງແລກບໍ່ນີ້ນ້ອງຫຼ້າ? ແມ່ນ ຄັ້ງແລກ. ຢຸດ ໂທມາ. ກໍເລີຍວ່າອອກມາເປີດໃຈເນາະນ້ອງຫຼ້າເນາະ. ໂດຍ. ຢາກລົມຜູ້ບ່າວທາງໃດບັດນີ້ນ້ອງຫຼ້າ? ທາງໃດກໍໄດ້ ແບບ ຄືຊິວ່າແນວໃດນະ ເຮົາໂສດກໍມາດົນແລ້ວຫັ້ນນະ ແບບອາຍຸເຮົາກໍ 20 ປີແລ້ວຫັ້ນນະ ເຮົາກໍຢາກ ໂດຍ ແບບ ຊິວ່າແນວໃດວະ ກໍຢາກ ເວົ້າງ່າຍໆ ກໍຄືຢາກມີຄົນມາດູແລແບບເຮືອນອີ່ຫຍັງນີ້ຫັ້ນນະ. ແມ່ນ. ດູແລເຮືອນ ແມ່ນ ແບບ ເປັນແນວໃດ ມາດູແລຄອບຄົວ. ເອີ ຈົບໃຫ້ດູແລເຮືອນ ເຮືອນຊິໜີໄປໃສ ຕົກໃຈໝົດແລ້ວເນາະ. ເອີ. ກໍຄືຮູ້ສຶກວ່າອາຍຸນີ້ 20 ປີແລ້ວ. ແມ່ນ. ຢາກມີຄົນເຂົ້າມາດູແລ. ແມ່ນ. ມາສ້າງສາໄປນຳກັນ. ແມ່ນ. ແລ້ວເລື່ອງອາຍຸເພິ່ນເດ? ອາຍຸກະແນວໃດກະໄດ້ ແບບເອົາປະມານ 20 ປາຍໄປ 20 ປາຍປີຂຶ້ນໄປຫັ້ນນະ. 20 ປາຍປີຂຶ້ນໄປ. ແມ່ນ. ຂຶ້ນຮອດໃສ ມີຈຳກັດຢູ່ບໍ່? ກະເບິ່ງກ່ອນ. ຄື FC ທາງເອື້ອຍນີ້ນະ ມີແຕ່ລຸ້ນໃຫຍ່ເດ້ນ້ອງຫຼ້າເອີຍ 50 60 60 ປາຍແບບນີ້ນະ ກະມີ. ເຈົ້ານີ້ໂອ້ລົມນຳໄດ້ບໍ່ ອາຍຸໄດ້ສ່ຳນີ້ນະ? ກະໄດ້ ຂໍແຕ່ວ່າເຂົ້າກັນໄດ້ຫັ້ນນະ ແບບເວົ້າແລ້ວກະເຂົ້າໃຈກັນຫັ້ນນະ. ເຮົາກະບໍ່ໄດ້ອີ່ຫຍັງຫັ້ນນະ. ໂດຍ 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 ຂໍແຄ່ວ່າຄຸຍກັນແລ້ວເຂົ້າໃຈກັນ. ແມ່ນ. ກະຖືວ່າເລື່ອງອາຍຸນີ້ບໍ່ມີບັນຫາເນາະ. ໂດຍ. ຄືທາງນ້ອງນີ້ມີສະເປັກເປັນຂອງຕົວເອງບໍ່? ກະຊິວ່າແນວໃດ ບໍ່ ຊິວ່າແນວໃດວະ ມັນກະບໍ່ມີນະ. ບໍ່ມີ. ແມ່ນ. ຖືວ່າຜິວພັນເພິ່ນນີ້ກະຄືໄດ້ເບິດ. ໄດ້ເບິດ. ໜ້າຕາ ຄວາມສູງ. ໂດຍ. ໂດຍ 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 ກະຖືວ່າເລື່ອງສະເປັກນີ້ບໍ່ມີເນາະນ້ອງຫຼ້າເນາະ. ໂດຍ. ງ່າຍໆ ໄດ້ເບິດ. ແມ່ນ. ແລະຄັນວ່າເພິ່ນເນາະ ເຄີຍມີຄອບຄົວມາກ່ອນເດ້ນ້ອງຫຼ້າ ມີລູກໜຶ່ງ ລູກສອງ ລູກສາມແບບນີ້ນະ? ກະໄດ້. ໄດ້ເນາະ. ເຮົາບໍ່ໄດ້ຫວຽງ ເຮົາບໍ່ໄດ້ຕິເລີຍນະ ເລື່ອງແບບຜ່ານຫຍັງມາກະຢ່ານະ ແບບ ຂໍແຕ່ວ່າມາຢູ່ກັບເຮົາ ແລະດູແລເຮົາແບບ ໄດ້ເນາະ. ແມ່ນ. ອັນນີ້ຄືເປັນເຮືອນຊານຂອງນ້ອງບໍ່? ແມ່ນ. ກະອາໄສຢູ່ໃນນີ້ເນາະ. ແມ່ນ. ແຕ່ລະວັນ ພໍ່ແມ່ໄປໃສຊະນ້ອງຫຼ້າ? ພໍ່ເສຍ. ພໍ່ນະເສຍ. ຍັງແຕ່ແມ່. ໂອ້. ດຽວນີ້ກະຢູ່ກັບແມ່ ແລ້ວກະອ້າຍ ແລ້ວກະເຮົາ. ເຈົ້າມີອ້າຍມີເອື້ອຍຈັກຄົນຊະ? ມີອ້າຍ ອ້າຍນະສາມ ເອື້ອຍໜຶ່ງ ແລ້ວກະເຮົາເປັນຜູ້ທີຫ້າ. ໂອ້ ມີຄອບຄົວເບິດແລ້ວບໍ່? ແມ່ນ. ເອື້ອຍອ້າຍມີຄອບຄົວເບິດແລ້ວ ຍັງເຫຼືອແຕ່ອ້າຍຄົນໜຶ່ງ ຍັງບໍ່ມີ ແລ້ວກະເຮົາເທົ່ານັ້ນ. ໂດຍ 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 ຄືທາງນ້ອງອອກມາເປີດໃຈນີ້ ຄິດວ່າແບບພ້ອມສ້າງຄອບຄົວເລີຍບໍ່ນ້ອງຫຼ້າ? ກະພ້ອມ ຄັນເພິ່ນພ້ອມຫັ້ນນະ ແບບ ຖ້າເພິ່ນແບບພ້ອມຫັ້ນນະ ຄັນເພິ່ນດູແລເຮົາ ພ້ອມດູແລນີ້ກໍຖືວ່າພ້ອມເນາະ. ແມ່ນ ແມ່ນ. ເອີ ໃນການດູແລນີ້ແບບຕ້ອງໃຫ້ເພິ່ນມາຢູ່ນຳບໍ່ນ້ອງຫຼ້າ? ເຮົາຕາມໃຈເຮົາເດີ ແບບເຮົາຢູ່ບ້ານເຮົານະ ແບບມັນບໍ່ມີຫຍັງເຮັດຫັ້ນນະ. ຖ້າສົມມຸດວ່າໄປຢູ່ກັບເພິ່ນໄດ້ກະ ຄືຊິແບບໄປຢູ່ກັບເພິ່ນຫັ້ນນະ. ໂອ້ ເຮົາແບບ ມັນຢູ່ບ້ານມັນບໍ່ມີຫຍັງເຮັດນະ. ໂດຍ ຄັນເພິ່ນມາກໍຈັກເພິ່ນຊິເຮັດວຽກເຮັດງານຫຍັງເນາະ. ແມ່ນ ໂອ້ ກໍຄືທາງນ້ອງນີ້ໄປສ້າງໄປສານຳເພິ່ນໄດ້. ແມ່ນ. ໂອ້ ຖືວ່າດີເດ້ນີ້ນະ ຄືບໍ່ໄດ້ມີບັນຫາຫຍັງເນາະ. ແມ່ນ. ຄັນເພິ່ນມາບໍ່ໄດ້ ເຮົາກໍໄປຢູ່ນຳເພິ່ນໄດ້. ແມ່ນ. ໂດຍ ຄືແບບເລື່ອງສ້າງຄອບຄົວນີ້ກໍຂຶ້ນຢູ່ກັບທາງຝ່າຍຊາຍນຳ ໂດຍ ວ່າເພິ່ນນີ້ຊິພ້ອມສ່ຳໃດ. ທາງເຖົ້າແມ່ອາຍຸຈັກປີນ້ອງລະ? ແມ່ເຮົາ 60 ປາຍແຫຼະ. ໂອ້ 60 ປາຍແລ້ວ. ໂດຍ ເພິ່ນກໍມີອາຍຸແລ້ວເນາະ. ແມ່ນ. ສົງໄສຢາກໄດ້ລູກເຂີຍຫຼ້າແລ້ວລະບັດນີ້. ກໍຄືປັດຈຸບັນນີ້ຢູ່ກັນສາມຄົນ. ແມ່ນ. ຄືທາງນ້ອງບໍ່ໄດ້ໄປເຮັດວຽກເຮັດງານທາງໃດບໍ່? ເຮັດແລ້ວກໍລາອອກມາ. ເຮັດວຽກຫຍັງນ້ອງລະ? ເຮັດຢູນິຄອນ. ໂອ້ ເມື່ອກ່ອນເຄີຍເປັນສາວໂຮງງານ. ແມ່ນ. ໄປເຮັດຢູ່ຫັ້ນດົນບໍ່? ກະບໍ່ດົນ ເພາະວ່າເຮົາຫາກະມາແຕ່ສະຫວັນ ແລ້ວກະລົງມາເຮັດວຽກຢູ່ຢູນິຄອນນີ້ກະ ອັນນັ້ນກະບໍ່ດົນ ກະໄດ້ປະມານ 2-3 ເດືອນນີ້ແຫຼະ. ແລ້ວກະອອກມານີ້ ອອກມາກໍບໍ່ໄດ້ເຮັດຫຍັງ. ໂດຍ ເຮັດໄປນາ ໄປເບິ່ງງົວໃຫ້ເອື້ອຍ ໄປລ້ຽງງົວວ່າຊັ້ນຊະ. ຫາກະມາແຕ່ນາແບບນີ້ກໍໄດ້. ຫາກະມາແຕ່ນາ. ໂອ້ ເນາະ ຖືວ່າດຸໝັ່ນ ເປັນຄົນລ້ຽງງົວໃຫ້ເອື້ອຍ. ແມ່ນ ໄປນາ ບາງທີກະອ້າຍໄປ ບາງທີກະແມ່ໄປ. ມື້ນີ້ອ້າຍເຮັດວຽກຢູ່ທາງຫຼັງບ້ານ ລາວກໍຈັກກໍ່ຫຍັງ. ໂດຍ ແລ້ວເຮົາກໍໄປ ກໍເລີຍໄປແທນເນາະ. ແມ່ນ. ປ່ຽນກັນສະຫຼັບກັນໄປ. ແມ່ນ. ທາງນ້ອງເຄີຍລົງໄປເຮັດວຽກຢູ່ໄທຢູ່ບໍ່? ບໍ່ ບໍ່ເຄີຍຈັກເທື່ອ. ກໍຢາກມີຄັ້ງໜຶ່ງ. ຢາກເຄີຍຄັ້ງໜຶ່ງ ຄັ້ງໜຶ່ງໃນຊີວິດ ໄປວ່າ ໄປໄດ້ຮອດແຕ່ວຽງ ໄປແຕ່ຢູ່ວຽງກະບໍ່ໄດ້ຫຼາຍເດືອນສ່ຳນະ ໄປກັບ ມັນຈັກແນວໃດ ເປັນແນວໃດ ມັນບໍ່ໂອເຄ ວຽກມັນໜັກແຮງອີ່ຫຼີເດ້ ແບບເປັນແມ່ບ້ານຫັ້ນນະ ແບບລຸກຕັ້ງແຕ່ 4 ໂມງ ເພິ່ນເລີກແບບ 8-9 ໂມງຫັ້ນນະ ເຮົາບໍ່ມີຮອດເວລາໄດ້ນອນຫັ້ນນະ. ອັນນັ້ນ ເວລາກໍໜ້ອຍເນາະ. ແມ່ນ. ໂດຍ ກໍເລີຍຕັດສິນໃຈມາ. ແມ່ນ. ແຕ່ວ່າຍັງບໍ່ເຄີຍໄປໄທຈັກເທື່ອ. ແມ່ນ. ຄັ້ງໜຶ່ງໃນຊີວິດກໍຢາກໄປເນາະ. ແມ່ນ ຄັ້ງໜຶ່ງໃນຊີວິດເລີຍ ຢາກໄປ. ບໍ່ແນ່ເດ້ ຫຼັງຈາກເປີດໃຈ ອາດຊິໄດ້ໄປສົມໃຈກໍມີ. ຢາກໄປຢູ່. ຄັນແບບຢ່າງເຊັ່ນແບບເພິ່ນຊວນໄປຫຼິ້ນໄປທ່ຽວແບບນີ້ໄດ້ຊະນ້ອງ ໄປໄດ້ບໍ່? ກະໄດ້. ໄປໄດ້ເນາະ. ໂດຍ. ຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ເພິ່ນແບບຢາກມາຫາເຈົ້າຮອດເຮືອນຮອດຊານແບບນີ້ເດ້ຊະ? ກະມາໄດ້. ຍິນດີຕ້ອນຮັບເພິ່ນບໍ່? ແມ່ນ ຍິນດີຕ້ອນຮັບ. ໃນການໂອ້ລົມກັນນີ້ແບບຄິດວ່າປະມານຈັກເດືອນ ຈັກປີ ນ້ອງຫຼ້າຈັ່ງຊິຕັດສິນໃຈແບບໃຊ້ຊີວິດຄູ່ກັບເພິ່ນຫັ້ນນະ? ກະເຮົາຕ້ອງເບິ່ງໄປກ່ອນຫັ້ນນະ ແບບຄັນວ່າເຂົ້າໃຈ ເຂົ້າໃຈກໍບໍ່ໄດ້ ບໍ່ດົນດອກ ເວົ້າງ່າຍໆກະບໍ່ດົນ ຖ້າແບບເວົ້າເຂົ້າໃຈກັນແບບອັນນັ້ນຫັ້ນນະ. ຂໍແຄ່ວ່າເຂົ້າໃຈກັນເນາະ. ແມ່ນ. ໂອ້ ຖືວ່າໂອເຄເນາະ ສະເໝີເນາະ. ແມ່ນ. ຄືທາງນ້ອງເພິ່ນນີ້ເປັນຄົນງ່າຍໆ ສະເປັກກໍບໍ່ຄ່ອຍມີ. ນະ ມີແຕ່ບໍ່ ແບບແນວໃດກໍໄດ້ເບິດທຸກຢ່າງຫັ້ນນະ. ແມ່ນ. ແບບເຮົາເປັນຄົນສະບາຍຫັ້ນນະ ແບບຂໍແຕ່ວ່າເວົ້າກັນເຂົ້າໃຈ ແບບມາແລ້ວແບບເຂົ້າໃຈກັນ ເວົ້າງ່າຍໆ ກໍເຂົ້າໃຈ ເຂົ້າທາງຄອບຄົວເຮົາໄດ້ ເຂົ້າທາງເຮົາໄດ້ກໍໂອເຄ. ໂດຍ. ຢ້ານວ່າແບບວ່າເວົ້າອອກກ້ອງເນາະ ໃຫ້ກ້ອງແບບເປັນອັນນີ້ຫັ້ນນະ ແບບວ່າຕົວຈິງເພິ່ນເຫັນຮູບຮ່າງໜ້າຕາຂອງເພິ່ນ ຈິດໃຈກໍເລີ່ມຫວັ່ນໄຫວເນາະ. ບາງເທື່ອກໍປ້າ ຄືຊິມາໃຫຍ່ສົມພໍ່ແທ້ໆ ກໍຊິປະມານນີ້ເນາະ. ບໍ່ ບໍ່ ບໍ່. ກໍບໍ່ໄດ້ຕິຕິ? ບໍ່. ກໍຖືວ່າ ກໍແບບເຫັນບາງຄົນເນາະ ບາງຄົນກໍແບບວ່າອອກມາວ່າ ຮັບໄດ້ອາຍຸເທົ່ານີ້ເທົ່ານັ້ນແບບນີ້ຫັ້ນນະ ແຕ່ພໍມາເຫັນຕົວຈິງແລ້ວແບບນີ້ກໍຕົກໃຈແບບນີ້ຫັ້ນນະ. ຄັນຄືຄວາມໝາຍໃນເພິ່ນມານີ້ເນາະ ຖ້າເຮົາເປັນຈັ່ງໃດຊະເນາະ ແບບວ່າເຮົາບໍ່ຢູ່ໃນສະເປັກຂອງເຮົາ ກໍໃຫ້ບອກເພິ່ນໄປຕົງໆແບບນີ້ຫັ້ນນະເນາະ. ໂດຍ. ແບບນີ້ຫັ້ນນະ. ຄືໜ້າຕາເພິ່ນກໍຕ້ອງຈຳກັດຢູ່ບໍ່ນ້ອງ? ກະໄດ້ເບິດນະ ແບບຂໍແຕ່ວ່າເຂົ້າໃຈ ເຂົ້າໃຈເຮົາ ແລ້ວກໍເຂົ້າໃຈທາງຄອບຄົວເຮົາຫັ້ນນະ. ໂດຍ. ແບບເຮົາແນວໃດກໍໄດ້ ແບບບໍ່ແມ່ນວ່າແນວໃດກໍໄດ້ ແບບສຳບາຍຫັ້ນນະ ຄົນສຳບາຍແບບ ຫຼັກໆຂອງລາວກໍຄືແນວໃດກໍໄດ້ ເອົາງ່າຍໆ ເນັ້ນຄວາມເຂົ້າໃຈ. ແມ່ນ ເນັ້ນແຕ່ຄວາມເຂົ້າໃຈແບບນີ້ຫັ້ນນະ. ຈະຊິເປັນໜ້າຕາ ຈະຊິເປັນແນວໃດກໍຢ່າ ຊິມີລູກມີເຕົ້າ ຊິມີເຄີຍຜ່ານຫຍັງມາກໍແລ້ວແຕ່ ຂໍແຕ່ຄວາມເຂົ້າໃຈ ແລະ ຮັກແພງ ແລະ ເບິ່ງແຍງຄອບຄົວຂອງເຮົາເນາະ. ແມ່ນ. ເພາະວ່າໃນປັດຈຸບັນນີ້ ຢູ່ໃນເຮືອນໃນຊານຂອງນ້ອງນີ້ ມີແຕ່ນ້ອງຄົນດຽວບໍ? ແບບວ່າຢູ່ເບິ່ງແມ່ຫັ້ນນະ ກັບອ້າຍຄົນໜຶ່ງ. ອ້າຍຄົນໜຶ່ງບໍ? ແມ່ນ. ເພິ່ນໄປໃສ? ຢູ່ນີ້. ເອີ ເພິ່ນກໍຢູ່ໃນເຮືອນຄືກັນ. ແມ່ນ. ໂອ້ ໂດຍໆ ຍັງມີແຕ່ເຮົາກັບອ້າຍເຮົານີ້ແຫຼະ ຍັງບໍ່ໄດ້ຄອບຄົວ ຍັງບໍ່ມີຄອບຄົວ. ໃກ້ນັ້ນເຂົາມີຄອບຄົວເບິດແລ້ວ ເຂົາກໍໄປຢູ່ ເຂົາກໍເຮັດວຽກທາງອື່ນ. ໂອ້ ໂດຍ ກໍຄືວ່າທາງເຈົ້ານີ້ເປັນລູກສາວຫຼ້າ ລູກສາວດຽວບໍ? ລູກສາວສອງຄົນແມ່. ໂອ້ ລູກສາວສອງຄົນ ລູກສາວຫຼ້າ. ໂອ້ ໂດຍໆ ຄິດວ່າເພິ່ນບໍ່ມີເອື້ອຍຫັ້ນນະ ຢ້ານເພິ່ນມີແຕ່ແບບເພິ່ນລູກສາວດຽວ ແບບບໍ່ມີຫຍັງເລີຍຫັ້ນນະ ແບບບໍ່ມີອັນເອື້ອຍ ແບບນີ້ ມີແຕ່ອ້າຍແບບນີ້ຫັ້ນນະ ກໍຄືວ່າມີທາງເອື້ອຍເນາະ. ແມ່ນ. ຖ້າວ່າທາງໜຸ່ມໆເພິ່ນມັກຮັກແບບນີ້ນ້ອງຫຼ້າ ຖ້າເພິ່ນຈະແບບ ໂອ້ຍ ຕັດສິນໃຈ ຂ້ອຍຢາກມາຫາເຈົ້າ ມາເບິ່ງຕົວຈິງເທິງເຮືອນເລີຍແບບນີ້ຫັ້ນນະ. ໂດຍ. ມາໄດ້ບໍ່? ມາໄດ້. ຜູ້ບ່າວສູບພືດສູບຢາກໍສາມາດໂອ້ລົມໄດ້ບໍ່? ເຮົາກໍບໍ່ປານໃດໄດ໋ ແບບວ່າເຮົາບໍ່ມັກກິນຢາສູບຫັ້ນນະ. ເວົ້າງ່າຍໆກໍເຮົາແບບ ຖ້າສົມມຸດວ່າເຮົາດົມມາແລ້ວແບບ ມັນອັນນັ້ນຫັ້ນນະ ມັນແໜ້ນຫົວໃຈ. ອໍ ມັນແພ້. ແມ່ນເນາະ ເຮົາແພ້. ຖ້າຄືບໍ່ມັກໃນສິ່ງນີ້ກໍໃຫ້ບອກຫັ້ນນະ ບາງຄົນແບບວ່າເຂົາເຈົ້າສູບພືດສູບຢານ້ອງຫຼ້າ. ສູບກໍສູບໄກກໍໄດ້ ແຕ່ວ່າຢ່າມາສູບໃກ້ເຮົາ. ເອີ ສູບໄກ ໄກເຮັດໄດ້. ແມ່ນ ຂະໜາດນີ້ ສ່ຳນີ້ ສ່ຳນີ້ຫານີ້ ເຮົາຍັງໄດ້ກິນໄດ໋. ອໍ ບໍ່ແມ່ນວ່າເຮົາວ່າ ໃນການທີ່ສູບຢາມັນກໍຕ້ອງໄດ້ກິນໃນຕົນໃນໂຕເດ້ບັດນີ້. ແມ່ນໆ. ເອີ ວ່າຊິສູບໄກສ່ຳໃດກໍແລ້ວແຕ່ ກິນໃນໂຕມັນຍັງແບບທຳມະດາໃດ໋. ແບບກິນໃນໂຕມັນແບບທຳມະດາ ແບບຄັນວ່ານອກຈາກວ່າຢາສູບ ຄວັນຢາສູບ ວ່າງ່າຍໆ ເຮົາແພ້ແຮງອີ່ຫຼີ ແບບເວລາເຮົາມັນດົມກິນແລ້ວມັນແໜ້ນໜ້າເອິກ ແລ້ວກໍອັນນັ້ນ. ນີ້ແນວໃດກໍສູບໄດ້ ແຕ່ຕ້ອງຢູ່ໃກ້ກັນ. ແມ່ນ. ໂຍ ເປັນໄປໄດ້ນີ້ຕັດອອກດີກວ່າເນາະ. ແມ່ນ ເອົາ ສົມມຸດ ມັນອຶດອັດເຮົາເດ້. ແມ່ນ ເພາະວ່າຢູ່ຄົນເຮົາຊິຢູ່ກັນ ມັນໃຊ້ຊີວິດຮ່ວມກັນນ້ອງຫຼ້າ ມັນບໍ່ແມ່ນຊິວ່າ ເອີ ເຈົ້າຢາກສູບ ເຈົ້າຕ້ອງໄປສູບໃກ້ໆ ຂ້ອຍ ມັນເປັນໄປບໍ່ໄດ້. ບາງຄົນມັນຕ້ອງຢູ່ໃກ້ຊິດກັນຊັ້ນລະເນາະ. ໂດຍ. ເອີ ເຮົາຊິແຍກແຍະໄດ້ບໍ່? ກໍຄືສູບຢານີ້ຕັດອອກເນາະ ຫຼືໄມ່ກໍຄັນວ່າເພິ່ນເລີກໄດ້ກໍດີເນາະນ້ອງຫຼ້າເນາະ. ກໍຄືວ່າຫັ້ນແຫຼະ ບາງເທື່ອເພິ່ນອາດຊິເລີກບໍ່ໄດ້ເດ້ ເພິ່ນສູບມາແຕ່ນ້ອຍຈົນໃຫຍ່ ບາງຄົນກໍວ່າແນວນີ້ເນາະ. ເອີ ເຮົາຊິໄປຕັດ ເພິ່ນຊິມາສູບເພື່ອເຮົາ ເຊົາສູບເພື່ອເຮົາຄົນດຽວ. ເຂົາລົງທຶນມາຫຼາຍແລ້ວ. ໂອ້ ເຂົາກໍມັກກັນແຫຼະ ບາງຄົນເຂົາກໍຈະ ບາງຄົນເຂົາເຮັດໄດ້ແລ້ວເຂົາມັກເຮົານີ້ຊະ. ໂດຍ ເວົ້າບໍ່ໄດ້ເນາະ. ແມ່ນ ບາງຄົນ. ແມ່ນ. ເອີ ອາຊີບເພິ່ນເດ້ນ້ອງຫຼ້າ ວຽກງານເພິ່ນ ມັກຜູ້ຊາຍເຮັດວຽກງານຫຍັງ? ບໍ່ມີຫຍັງກໍໄດ້ນະ ແບບຂໍແຕ່ວ່າມາແລ້ວກໍເຂົ້າໃຈເຮົາ. ເປັນຜູ້ບ່າວອັນ ແບບເປັນອາຈານຄືບ່າວເສີດນີ້ໄດ້ບໍ່? ແບບໃດ? ສະເໝີດີເນາະ. ໂອ້ຍ ແຊວ ກໍຄືແບບວ່າອາຊີບຂອງເພິ່ນນີ້ແນວໃດກໍໄດ້ເນາະ. ໂດຍ. ຊາວໄຮ່ຊາວນາ ຊາວໄຮ່ຊາວສວນ ຈີບໄດ້ເບິດບໍ່? ແມ່ນ ເຮົາແຮ່ງມັກ. ແຮ່ງມັກບໍ່? ເຮັດໄດ້ບໍ່? ໄດ້ ໄດ້ ເຮົາເປັນໄດ້. ບໍ່? ເປັນ ເປັນ. ແບບ ຢ່າງເຊັ່ນ ແບບທາງຄອບຄົວນ້ອງກໍເຮັດໄຮ່ເຮັດນາບໍ່? ບໍ່ ມັນບໍ່ມີໃຜເຮັດນະ ແບບເຮົາໄປຊ່ອຍໝູ່ ບໍ່ມັກແບບດຳນອກດຳນາ ກ່ຽວເຂົ້າຫຍັງຫັ້ນນະ. ໂດຍ ນີ້ສະບັນນາເອື້ອຍຊິເອົາເມືອອັນນີ້ເອື້ອຍ. ໄດ້ ໄດ້ ໄດ້. ເອີ ຄັນວ່າມັກເນາະ ທາງເອື້ອຍກໍບໍ່ມັກປານໃດ. ແຕ່ຢ່າງໜ້ອຍເຮົາກໍຍັງແບບໄປລົກຈ້າງ ໄປຮັບຈ້າງ ໂດຍ ລົກກ້າ ຄັນຍັງນ້ອຍ ມີຜູ້ບ່າວສົນໃຈເນາະ ແຕ່ວ່າເພິ່ນນີ້ເປັນເຈົ້າຂອງສວນແບບນີ້ນະ ສວນຜັກ ຫຼືວ່າເປັນສວນທຸລຽນອີ່ຫຍັງແບບນີ້ກະເຮັດໄດ້ບໍ່? ໄດ້ ເຮັດໄດ້. ໂດຍ ໂດຍ ຖືວ່າໜຸ່ມໆເຮົານີ້ມີຫວັງເນາະ ບໍ່ວ່າຊິເຮັດອາຊີບຫຍັງກະສາມາດໂອ້ລົມນຳນ້ອງເພິ່ນໄດ້. ແມ່ນ. ເລື່ອງອາຍຸນີ້ກະຖືວ່າບໍ່ມີບັນຫາເນາະນ້ອງຫຼ້າ. ໂດຍ ບໍ່ໄດ້ຈຳກັດ. ແນ່ໃຈບໍ່ນ້ອງຫຼ້າ? ແນ່ໃຈ. ເພິ່ນເຖົ້າໄດ໋ 60 ປາຍແບບນີ້. ເອົາໄປເຮັດລູກເຮັດຜົວໄດ້ບໍ່? ໄດ້. ໄດ້ບໍ່? ໄດ້. ຊິເບິ່ງແຍງກັນ ມັກຜູ້ບ່າວລຸ້ນໃຫຍ່ຢູ່ແລ້ວເນາະ ແມ່ນບໍ່? ແມ່ນ. ລຸ້ນໃຫຍ່ຈັ່ງເຂົ້າໃຈເຮົາເນາະ. ແມ່ນ. ຢ່າບອກເລີຍ ລຸ້ນໃຫຍ່ແລ້ວໄປເອົາໃຈເຂົາເດ້ ມັກໃຫ້ຄົນເອົາໃຈບໍ່ນ້ອງຫຼ້າ? ກະໜ້ອຍໜຶ່ງ. ໜ້ອຍໜຶ່ງບໍ່? ເທກແຄດູແລເນາະ. ໂດຍ. ເປັນເລື່ອງທຳມະດາ. ແມ່ນ. ຜູ້ສາວເດ້. ກໍຄືຍັງບໍ່ເຄີຍແບບສ້າງຄອບຄົວເນາະ. ແມ່ນ. ຖືວ່າຕອນນີ້ກະມີຄວາມເກືອບແບບກຽມພ້ອມແລ້ວນ້ອງຫຼ້າ ຄິດຢາກມີແລ້ວເນາະ. ແມ່ນ. ໝູ່ຄູ່ມີເບິດລະບໍ່? ໝູ່ຄູ່ນະ ໄດ້ຈົນໄດ້ລູກ ລູກຈົນໃຫຍ່. ເອີ ແຕ່ວ່າໝູ່ແຖວບ້ານນີ້ກະຍັງບໍ່ມີໃຜໄດ້. ໂດຍ ໂດຍ. ໝູ່ທາງອື່ນນະໄດ້ເບິດແລ້ວ ເຂົາເຈົ້າມາຮຽນຢູ່ພີ້ຫັ້ນນະ ເຂົາ ຂົາໄປເອົາຜົວຢູ່ບ້ານຢູ່ເບິດ. ລູກຈົນໃຫຍ່ ລູກຈົນ 4-5 ປີ ລູກຈັກ. ສົງໄສເຂົາເຈົ້າເອົາແຕ່ອາຍຸ 15 ຫຼື 15 16 ປີບໍ? ເອີ ກໍເລີຍຄິດຢາກມີເນາະ ຢາກມີຄືໝູ່ເລີຍຊະ. ຢາກມີຄືໝູ່. ອີກຢ່າງໜຶ່ງແມ່ເພິ່ນກໍຊິໄດ້ເພິ່ງພາເຮົາໄດ້ແຫຼະເນາະ. ແມ່ນ. ໃນຄອບຄົວເຮົາຂາດຜູ້ນຳເດ້. ແມ່ນລະ. ໂດຍ ມາໃນມື້ນີ້ກໍກິນເຂົ້າກິນນ້ຳແມ່ນບໍ່ລະ? ກິນແລ້ວ. ໄດ້ຫຍັງກິນມານີ້? ແມ່ທອດໄຂ່. ໂອ້ ຄືມາກິນແນວແຊບ ທີ່ກິນທອດໄຂ່. ແສດງວ່າອາຫານການກິນນີ້ນ້ອງກິນໄດ້ເບິດບໍ່? ໄດ້ເບິດ. ບໍ່ໄດ້ແບບ ຢ້ານວ່າແບບແນວໃດບໍ່ມັກມີຢູ່ບໍ່? ບໍ່ ບໍ່ກິນແຕ່ອຽນ. ໝາກໍກິນໃຊ່ບໍ່? ສະເໝີກະຖາມຢູ່ ເນາະ ເວົ້າເນາະ ເວົ້າກິນຂຽດກະຖາມແນວ ຜູ້ສາວກິນໝາກິນແມວ. ຖາມໄປແຫຼະ. ກົບຂຽດກິນໄດ້ເບິດເນາະ. ເອົາແບບນີ້ກໍຄືແບບໜຸ່ມໆເຮົາກໍຄືຊິດູແລໄດ້ສະບາຍຢູ່ດອກເນາະ. ຂ້ອຍບໍ່ໄດ້ກິນ ຂ້ອຍບໍ່ໄດ້ກິນຫຍັງວ່າຊັ້ນຕິ. ຂ້ອຍກິນແຕ່ອັນກຸ້ງກັບປາໝຶກວ່າຊັ້ນ. ຊີ້ນດົງຊີ້ນດາດບໍ່ ແບບນີ້ເນາະ. ມັກກິນຢູ່ບໍ່ຊີ້ນດາດກະນາງ? ບໍ່ຄ່ອຍເດ້. ບໍ່ຄ່ອຍມັກກິນບໍ? ແມ່ນ. ເປັນແນວໃດ? ຈັກ. ບໍ່ຄືສາວຫຼ້ານ້ອຍເນາະ ສາວຫຼ້ານ້ອຍກິນຫຼາຍຫັ້ນນະ ກິນຈົນທ້ອງໃຫຍ່. ບໍ່ຄ່ອຍມັກກິນ. ເອີ ດົນໆຈຶ່ງໄດ້ກິນເທື່ອໜຶ່ງ. ດົນໆຈັ່ງຊວນໝູ່ໄປກິນ. ຢາກແຮງໆພຸ້ນແຫຼະ. ມັນກໍຕ້ອງມີແມ່ນບໍ່? ຄືຢາກ. ແມ່ນ. ທາງນ້ອງຫຼ້າກໍຄິດຢາກຊິໄປເຮັດງານຢູ່ບໍ່ດີນະ? ຄິດ. ໃຈມັກງານຫຍັງນ້ອງຫຼ້າ? ຊິວ່າແນວໃດວ່າເຮົາກໍ ມັກງານເຈົ້າຂອງນີ້ນະ. ຄ້າຂາຍ ຄ້າຂາຍ. ມັກຄ້າຂາຍບໍ່? ຄ້າຂາຍ ແມ່ນ. ຄ້າຂາຍ. ອັນນີ້ກໍຍັງເປັນອັນນັ້ນ ຮ້ານ ຮ້ານຂາຍບໍ່? ຮ້ານຂາຍ ແມ່ນ. ຂາຍຫຍັງເມື່ອກ່ອນນີ້ນະ? ຂາຍຂະໜົມເຂົ້າຕົ້ມແບບອັນນັ້ນ. ແຕ່ຄືຢ່າເນາະ. ມັນບໍ່ມີໃຜຊ່ອຍ ມັນບໍ່ມີແບບ ມັນບໍ່ມີທຶນ ເວົ້າງ່າຍໆກະ. ທຶນນີ້ຄືກິນໝົດແມ່ນບໍ່? ທຶນນີ້ກິນໝົດເລີຍ ກໍເລີຍບໍ່ມີອັນນັ້ນຂາຍຕໍ່. ແມ່ນ. ເນາະ. ອີກຢ່າງຄືທາງບ່ອນນ້ອງຂາຍນີ້ມັນແບບວ່າ ມັນຢູ່ໃນເນາະ ຖ້າຂາຍຢູ່ນອກມັນຊິໄດ້ຂາຍດີ. ແມ່ນບໍ່ລະ? ໂດຍ. ມັນເປັນທາງແຄບໆຊະຂອງເພິ່ນຫັ້ນນະ ນອກຈາກມີແຕ່ລົດຈັກທ່ຽວໄດ້ ລົດໃຫຍ່ທ່ຽວບໍ່ໄດ້ເລີຍ. ນັ້ນແຫຼະສາເຫດ ດີລະ. ບໍ່ແມ່ນ ຂ້ອຍບໍ່ມີລົດໃຫຍ່ ບໍ່ແມ່ນຫຍັງເດີ ເສັ້ນທາງເຂົ້າບ້ານກໍມັນຍາກ. ແຕ່ວ່າບໍ່ມີ ບໍ່ມີລົດຈັກຊະບໍ່? ບໍ່. ເອົາ ເຮັດຈັ່ງໃດຊິໄປແຕ່ລະມື້ຊັ້ນວະ? ຍ່າງໄປໄປນາກະ. ນາຢູ່ແຖວໃດ? ນາຢູ່ນາສົນນີ້ ສົນພິວາສານີ້. ຊິໄປທາງໃດກໍຕ້ອງຍ່າງ. ແມ່ນ ແລ້ວກໍໃຫ້ໝູ່ມາເອົາ ບາງທີກໍ ຄັນໝູ່ສະບາຍນະ ວ່າງ່າຍໆກໍໝູ່ສະບາຍກໍເຂົາມາເອົາ. ໝູ່ຍາກກໍເຂົາກໍບໍ່ໄດ້ມາເອົາ. ແມ່ນ. ໂອ້ ຊິໄປທາງໃດກໍລຳບາກເນາະ. ແມ່ນ. ຄັນມີລົດມີລາງຂອງຕົວເອງ ມັນໄປທາງໃດກໍງ່າຍແມ່ນບໍ່ລະ? ແມ່ນ. ລົດຖີບໄຟຟ້າກໍບໍ່ເອົາແລ້ວເນາະ. ຈັກໜ້ອຍໄປອັນແບັດເບິດ ເພາະວ່າຈະສາກໃສ່ ສຸກມາເລີຍ. ນ້ຳມັນເບິດຍັງໄຄຢູ່ໄດ໋ ສາວຫຼ້ານ້ອຍ ປ້ຳຫຼາຍແດ່. ໂດຍ ເນາະ ໂດຍ. ຊິເປັນລົດນີ້ ຊິເປັນລົດມືສອງກໍໄດ້ບໍ່ນ້ອງຫຼ້າ? ໄດ້. ຄັນວ່າເປັນລົດເນາະ. ໂດຍ ຂໍແຕ່ມີລົດນະ ລົດຫຍັງກໍໄດ້. ອັນນີ້ມັນບໍ່ມີເລີຍ. ຖືວ່າບໍ່ຕິເນາະນ້ອງຫຼ້າເນາະ. ແມ່ນ. ພູດເຖິງແບບຄັນນ້ອງຫຼ້າລົງໄປເຮັດວຽກຢູ່ໄທແບບນີ້ນະ ຢາກເຮັດງານຫຍັງແບບ ຄ້າຂາຍ ເຮົາມັກ ຄ້າຂາຍ ເຮົາມັກທາງດ້ານນີ້. ຂາຍເສື້ອຜ້າ ຫຼືວ່າຂາຍກັບເຂົ້າ? ມັນມີຫຼາຍຂາຍເນາະ. ມີແຕ່ວ່າຄ້າຂາຍ ຕົກໃຈວ່າຈັກຂາຍຫຍັງ. ຂາຍ ຂາຍແບບພວກອາຫານນີ້ກໍໄດ້ ພວກຂະໜົມເຂົ້າຕົ້ມອີ່ຫຍັງນີ້ກໍໄດ້ຫັ້ນນະ. ໂດຍ ໂດຍ ໂດຍ. ແຕ່ຄັນນ້ອງໄປຂາຍເສື້ອຜ້ານີ້ຄືຊິໄດ້ຂາຍດີເນາະ ໜ້າຊິເຂົ້າກັນ ເພາະວ່າຫຸ່ນຮອຍນ້ອງແບບ ຮອດຕຸ້ຍອີກໄດ້ເດເນາະ. ຕຸ້ຍ ສະເໝີຍອາຍເດ້ ສະເໝີຍອາຍເດ້ ເອີ ເໝີຍອາຍເດ້. ກໍຄືຫຸ່ນຮອຍເຈົ້ານີ້ຖືວ່າກຳລັງດີເນາະນ້ອງຫຼ້າເນາະ. ບໍ່ເວົ້າວ່າຕຸ້ຍ ຂ້ອຍຕົກໃຈ. ຕຸ້ຍອີກແລ້ວ ຄັນຈະຕຸ້ຍ ຈັກຂ້ອຍຊິເອົາຢູ່ໃສ ໄປສ້າງເລີຍເນາະ. ນີ້ແຫຼະຜູ້ສາວເດ້ ສາກະເຂົ້າໃຈ ຫຸ່ນຂຶ້ນໜ້ອຍໜຶ່ງກໍວ່າ ໂອ້ຍ ຂ້ອຍອ້ວນແລ້ວ ຂ້ອຍຕຸ້ຍແລ້ວລະ. ຄືທາງເຮົາແທ້ ໂອ້ຍ ຍັງບໍ່ພໍເລີຍ ສ່ຳນີ້ຕ້ອງກິນເພີ່ມ. ແຕ່ຄວາມເປັນຈິງແລ້ວ ຫຸ່ນສ່ຳນີ້ຜູ້ດີງາມນ້ອງຫຼ້າເອີຍ. ແມ່ນ ຄັນຈ່ອຍກວ່ານີ້ກໍບໍ່ງາມເດ້ນີ້ນະ. ເຮົາເຄີຍຈ່ອຍຈົນຫຼຸດ 39 40 ນີ້ແຫຼະ. ນ້ຳໜັກຕອນນີ້ເທົ່າໃດນ້ອງຫຼ້າ? 40 ປາຍ 46 47. ໂອ້ຍ ເພີ່ມຂຶ້ນອີກ ກຳລັງດີ. ເອົາ 50 ຊະ ຫຼືວ່າເອື້ອຍຊິແບກໃຫ້ກໍໄດ້ ເພາະເອື້ອຍຈະ 60 ແລ້ວເນາະ. ກໍຄືວ່າແຫຼະ ຜູ້ສາວກໍຕ້ອງຄີງບາງຮ່າງນ້ອຍ. ຄັນວ່າໜຸ່ມໆຄົນໃດມັກແບບວ່າ ໂອ້ ຫຸ່ນຮອຍແບບນີ້ ສະເປັກແບບນີ້ ອາຍຸສ່ຳນີ້ຫັ້ນນະ ທັກມາໄດ້ເລີຍເນາະ. ທາງນ້ອງຫຼ້າກໍພ້ອມແຈກເນາະ ທັງເຟສທັງລາຍແມ່ນບໍ່? ແມ່ນ. ບໍ່ໄດ້ຈຳກັດອາຍຸ ແລ້ວກໍບໍ່ໄດ້ຈຳກັດໜ້າຕາ. ແມ່ນ. ອາຊີບການງານກໍບໍ່ໄດ້ຈຳກັດ. ໂດຍ. ຈຳກັດຢ່າງດຽວກໍຄືເລື່ອງສູບຢາເນາະ. ໂດຍ. ຄັນສູບແບບດົນໆ ຜູ້ເຂົາຈະໄດ້ສູບອອກໄປນອກເຮືອນພຸ້ນເນາະ ໜາວກໍຢູ່ໜາວໄປ ອອກໄປຈາກເຮືອນກໍບໍ່ວ່າເລີຍເນາະ ແບບວ່າຕິດຢາຫັ້ນນະ ສູບຢາຫັ້ນນະ. ໂດຍ ໂດຍ. ມັນກໍໂອເຄນະ ສະເໝີເນາະ. ແມ່ນ. ທາງເຮົາກໍໄດ້ເຂົ້າມາໂອ້ມາລົມນຳນ້ອງເພິ່ນເປັນຄັ້ງແລກ ກໍຖືວ່າຖາມຂໍ້ມູນໄປກໍຫຼາຍເຕີບເນາະ. ແມ່ນໆໆ. ຢາກໃຫ້ທາງນ້ອງເພິ່ນໄປພັກຜ່ອນຫັ້ນ. ໂດຍ ຫຼືວ່າຄຳຖາມໃດເຮົາຍັງບໍ່ໄດ້ຖາມ ກໍໃຫ້ທາງໜຸ່ມໆເພິ່ນທັກເຂົ້າມາຖາມເອງເນາະ. ໂດຍ ໂດຍ ໂດຍ. ສະບາຍດີນ້ອງຫຼ້າ. ສະບາຍດີນ້ອງຫຼ້າ. ໂດຍ.